ເນາະ ທາງນີ້. ປາດໂທ້ ແມ່ນຢູ່ບໍ່ນີ້? ຍ່າງເຂົ້າພາປ້າລຸງເພິ່ນເບິ່ງແດ່ເນາະ. ໂອ້ ອັນນີ້ ໂອ້ຍ ພີ່ນ້ອງເອີຍ ມັນຊິບໍ່ແມ່ນເຮືອນຫ້ອງນອນຊ້ຳບໍ່ຈັກອັນນີ້ເນາະ. ຊິກ້າຈຸໄຟໃສ່ຢູ່ບໍ່ນ້ອງອັນນີ້ເຮີ? ເຮີ້ຍ ອັນນີ້ພີ່ນ້ອງ ບໍ່ສົ່ງບໍ່ທັນເນາະ. ທີມຊ່າງເພິ່ນບອກວ່າໃຫ້ຖ້າບ່າວຈັນນີ້ເດີວ່າຊັ້ນ ພີ່ນ້ອງເອີຍ. ເພິ່ນເຮັດຮຽບຮ້ອຍລະ. ໂທ້ ຢ້ານແຕ່ໂຕນີ້ແຫຼະນີ້ເນາະ ຢ້ານແຕ່ນ້ຳມັນໄຫຼລົງມາ ມັນຊິ ໂທ້ ເບິ່ງພີ່ນ້ອງເອີຍ. ໂອ້ ເຮັດເປມລົງຄັກອີ່ຫຼີອັນນີ້ເນາະ ເພາະວ່າແມ່ເພິ່ນຢ້ຳມາໃຫ້ອອກ ມັນຂ້າງລະແມັດເດ້ພີ່ນ້ອງເອີຍເນາະ ມັນກໍເລີຍຕ່ຳນີ້ ເພາະວ່າຢ້ານຝົນສາດເພິ່ນວ່າ. ກໍເຮັດໝູບຕູບພູບຢູ່ບາດນີ້ພີ່ນ້ອງເອີຍ. ໂອ້ ເນາະ ນີ້ ໂອ້ ມັນແມ່ນບໍ່ເຮືອນຕະໂລະນີ້? ມາຮອດຈອດເຖິງບັນຍາກາດຕອນຄ່ຳໆ ພີ່ນ້ອງເນາະ. ມື້ນີ້ກະຍັງແຕ່ຂອບປະຕູເນາະ ຍັງແຕ່ຂອບວົງກົບນະ. ໂດຍ ແມ່ເພິ່ນຢາກໃຫ້ເປັນສີຂາວ. ໂດຍ ດຽວຈັ່ງທານຳຫຼັງກໍໄດ້ນະພີ່ນ້ອງເອີຍເນາະ ຈັ່ງເກັບງານນຳຫຼັງ. ຊິພະຍາຍາມຖ່າຍຊ້າໆ ໃຫ້ແມ່ເພິ່ນພິຈາລະນາເບິ່ງແຕ່ລະມຸມແຕ່ລະເຂດເນາະ ວ່າມັນຄວນປັບຄວນແຕ່ງໝ່ອງໃດ ກ່ຽວກັບບ້ານຫຼັງນີ້ພີ່ນ້ອງເອີຍເນາະ. ໝາກມ່ວງ ອັນນີ້ຕົ້ນໝາກມ່ວງຂຽວຂະມິ້ນ. ນີ້ພີ່ນ້ອງເອີຍ ປູກປຸບໄດ້ກິນປັບໂລດນີ້ ປຶບ ນີ້ພີ່ນ້ອງເອີຍເນາະ ຕົ້ນໝາກມ່ວງ ອັນຕົ້ນມະພ້າວ ຕົ້ນໝາກຫຸ່ງ ໝາກຫຸ່ງ ແລ້ວກໍໝາກເຂືອເນາະ ແມ່ນໝົດເລີຍໝາກເຂືອ. ເອົາລົງມາເບິດເລີຍ ຂອງເຈົ້າເບິດເລີຍລະ. ໝາກລະກໍ ຕົວນີ້ ມັນບໍ່ມີແບ້ມີຫຍັງບໍ່? ບໍ່ມີບໍ່? ມີແຕ່ເຂົາລ້ຽງຢູ່ບ້ານເຂົາ. ມັນບໍ່ລົງມາດອກແຖວນີ້ເນາະ. ໂດຍ ບໍ່ລົງມາແລ້ວແກ່ໄປໂລດ. ເນາະ ໂອເຄ ພີ່ນ້ອງເອີຍເນາະ ກະຕອນນີ້ທາງບ່າວຈັນກະມາຮອດຈອດເຖິງບ້ານຂອງນ້ອງຕະໂລະເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ປາດໂທ້ ເກືອບບໍ່ສົ່ງບໍ່ທັນ ເກືອບຄ່ຳປະ ພີ່ນ້ອງເອີຍເນາະ. ມາຮອດພີ້ກະປະມານ 5 ໂມງ 49 ນາທີ ຕອນນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກ່ອນອື່ນເລີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນພີ່ນ້ອງເນາະ ມື້ນີ້ກະພົບພໍ້ກັນຢູ່ບ້ານສະເທີມ ເມືອງເຊໂປນ ແຂວງສະຫວັນນະເຂດເນາະ. ມາອັບເດດພີ້ລະພີ່ນ້ອງເອີຍເນາະ. ປໍ ຊ່າງເພິ່ນຮຽບຮ້ອຍເບິດແລ້ວອັນນີ້. ໂອ້ ປໍ ມັນແມ່ນເຮືອນຕະໂລະຢູ່ບໍ່ນີ້? ມັນ ເຮີ້ຍ ງາມຫຼາຍ ເນາະ. ໃສ່ໆໆ ມາເບິ່ງກ່ອນ ມາທັກທາຍສະບາຍດີກ່ອນ. ໂດຍ ສະບາຍດີ. ໂອ້ ມັນບໍ່ແມ່ນເຮືອນຄົນລວຍບໍ່ຈັກອັນນີ້ພີ່ນ້ອງເອີຍ. ມັນແມ່ນຢູ່ບໍ່ອັນນີ້ ເຮີ? ອໍ ລົງມາ ລົງມາ ອັນພາປ້າລຸງຍ່າງເບິ່ງແດ່ນີ້. ໂອ້ ນີ້ພີ່ນ້ອງເອີຍເນາະ ບັນດົງບັນໄດ ບັນດຸກຕຸງດຸກຕິ່ງເພິ່ນທາຮຽບຮ້ອຍເນາະ ເຮັດອຸ້ມທຸ່ມຢູ່ຫຼັງບັດນີ້ພີ່ນ້ອງເອີຍ. ອັນນີ້ເປັນຫ້ອງນ້ຳທີ່ຍັງບໍ່ສຳເລັດອັນນີ້ເນາະ. ໂທ້ ນີ້ພີ່ນ້ອງເອີຍ ຊ່າງເພິ່ນຍັງຖ້າໂຕນີ້ຢູ່ ຕາມເບິ່ງເນາະ. ໂດຍ ເນາະ ເພິ່ນຖ້າວົງປະຕູຢູ່ໄດ໋ນີ້ເນາະ. ໂດຍ ໂອ້ ເຂົາວ່າຢ້ານໃສ່ປະຕູບໍ່ໄດ້ ຄັນວ່າເຮັດພຽງ ຕ້ອງໃຫ້ອັນນັ້ນມາກ່ອນເນາະ. ໂດຍ ໂຕ ເພິ່ນເອົາດິນເຂົ້າປັບຮຽບຮ້ອຍ. ອຸ້ຍ ພີ່ນ້ອງເອີຍ ເຂົ້າປັບທັງໝົດ. ລາວມີແຕ່ໃສ່ປູນ. ຊ່ອຍລາວຜະລຶກອີ່ຫຼີຊັ້ນອັນນີ້ເນາະ. ໂດຍ ໃສຊະພີ່ນ້ອງ ເບິ່ງເນາະ ທາງນີ້. ປາດໂທ້ ແມ່ນຢູ່ບໍ່ນີ້? ຍ່າງເຂົ້າພາປ້າລຸງເພິ່ນເບິ່ງແດ່ເນາະ. ໂອ້ ອັນນີ້ ໂອ້ຍ ພີ່ນ້ອງເອີຍ ມັນຊິບໍ່ແມ່ນເຮືອນຫ້ອງນອນຊ້ຳບໍ່ຈັກອັນນີ້ເນາະ. ຊິກ້າຈຸໄຟໃສ່ຢູ່ບໍ່ນ້ອງອັນນີ້ເຮີ? ໂທ້ ໂອ້ຍ ຄັກເດ້ພີ່ນ້ອງເອີຍ ງາມ ແໜ້ນໜາ ເຮັດອົງຕອງຢູ່. ແຕ່ວ່າເພິ່ນຍັງບໍ່ທັນໄດ້ສາບເດີພີ່ນ້ອງເດີ ຍັງບໍ່ທັນໄດ້ໂບກເນາະ. ໂດຍ ຄຳວ່າເອົາຄວາມຈິງແທ້ໆ ກໍຄຳບໍ່ໂບກກໍຍັງງາມເລີຍນະເນາະ. ໂດຍ ນີ້ກໍເວົ້າແບບວ່າ ພາສາແບບວ່າເບິດງົບເບິດຫຍັງຊີ້ນະເນາະ. ແບບວ່າເພິ່ນກໍ່ແບບລະອຽດຄັກອີ່ຫຼີພີ່ນ້ອງເອີຍ ງາມ ບໍ່ມີແປ້ວ ບໍ່ມີຫຍັງເລີຍນີ້ເນາະ. ໂອ້ ສີມືລວດດີເດີພີ່ນ້ອງເອີຍ ທີມຊ່າງເນາະ. ໄມ້ແປ້ນພໍບໍ່ນ້ອງ? ອ້າຍສັ່ງມາຫ້າແຜ່ນ. ລາວວ່າໂຕນີ້ແຫຼະບໍ່ພໍ. ໂອ້ ຍັງບໍ່ພໍເນາະ ຍັງແຜ່ນໜຶ່ງດອກ. ອັນນີ້ສັ່ງມາຫ້າແຜ່ນພີ່ນ້ອງເອີຍເນາະ. ມື້ກ່ອນໃຜອອກໄປເອົາ? ເພິ່ນມາສົ່ງບໍ່? ເພິ່ນມາສົ່ງ ລາວປະຢູ່ຫັ້ນ. ໂອເຄ ເພິ່ນມາສົ່ງຢູ່ຮ້ານນີ້ເນາະ. ໂດຍ ກັບສັງກະສີນີ້ເນາະ. ໂດຍ ສັງກະສີພໍດີເນາະ. ໂດຍ ຮຽບຮ້ອຍເບິດ ສັງກະສົງກະສີ ພີ່ນ້ອງເອີຍ. ໂທ້ ເນາະ ສຳເລັດຮຽບຮ້ອຍ. ໂອ້ ເນາະ ໂທ້ ເຮັດຫ້ອງນອນໃຫ້ນ້ອງ ອັນວ່າອີ່ຫຍັງກໍນ້ອງເຈົ້າຫະ ບໍ່ດີກວ່າຊ້ຳໄປຈັກອັນນີ້ເນາະ. ໂດຍ ນ້ອງຊາຍເຈົ້າແນວໃດກໍມື້ນະ ນ້ອງໝໍນ້ອຍໆນະ ຊື່ລາວນະ? ເທວາ ນ້ອງເທວາ. ໂດຍ ນ້ອງເພັດ ນ້ອງ ສະເດັດກະລາວ ເທວາກະລາວ. ໂອ້ ສະເດັດກະແມ່ນ. ໂດຍ ສະເດັດເທວາ. ໂດຍ ຄົນສອງຊື່ເລີຍເນາະ. ໂດຍ ພີ່ນ້ອງເອີຍ ແຕ່ວ່າໂຕນີ້ນີ້ອີກນີ້ພີ່ນ້ອງເອີຍ ໂຕນີ້ກໍຈັກຊິໃຫ້ຊ່າງເພິ່ນກໍ່ຂຶ້ນສຸດເລີຍບໍ່ເນາະ. ໂດຍ ຢ້ານຄົນສ່ອງ ເວລາອາບນ້ຳຢູ່ ມີຄົນສ່ອງແລ້ວແຫຼະເນາະ ດາວຕະໂລະເນາະ. ດຽວຊິລົມນຳເພິ່ນອີກໂຕນີ້ເນາະ ຊິເອົາເປັນໄມ້ຕອກບໍ່ ຫຼືວ່າຊິກໍ່ຂຶ້ນເລີຍນະເນາະ ເພາະວ່າດິນບລັອກມັນກໍຍັງເຫຼືອຢູ່ເນາະ. ໂດຍ ມັນກໍຊ້ຳບໍ່ເຫຼືອແຫຼະພີ່ນ້ອງເອີຍ ເພາະວ່າອັນນີ້ຍັງບໍ່ທັນແລ້ວນີ້ເນາະ ເພິ່ນຍັງຊິກໍ່ນີ້ອີກພີ່ນ້ອງເອີຍ. ພື້ນຕະລົງຕະລ່າງນີ້ກໍຕ້ອງໄດ້ປັບອີກນີ້ເນາະ ຄັນຊິເທຊ່ຳນີ້ເບິດນີ້ ບໍ່ໂຕ ປູນບໍ່ໄດ້ແມ່ນງ່າຍ. ຄ່ອຍໃສ່ດິນນີ້ ຕ້ອງເອົາດິນໃສ່ອີກ ແຕ່ຍັງຊ່ອຍລາວຂຸດ ຮະ? ຂຸດຕັ້ງເຮືອນ. ເອົ້າ ຊ່ອຍໃຜ? ຊ່ອຍໝູ່ຂ້ອຍ. ອໍ ຊ່ອຍເຈົ້າຂອງຮ້ານຄ້ານີ້. ໂດຍ ເອົ້າ ລາວເຮັດເຮືອນບໍ່? ໂດຍ ໂອ້ ພີ່ນ້ອງເອີຍເນາະ ເພິ່ນເຫັນຕະໂລະໄດ້ເຮືອນງາມ ເພິ່ນກໍຢາກເຮັດນຳເລີຍອັນນີ້ເນາະ. ລາວວ່າ ໂອ້ຍ ຂຸດບໍ່ໄຫວແລ້ວ ມີແຕ່ເຫັນມາຊ່ອຍນະ ຂຸມດຽວ. ໄປຂຸດຊ່ອຍເພິ່ນ. ໂດຍ ໄປຊ່ອຍເພິ່ນເດີນ້ອງເດີ. ໂດຍ ເນາະ ຊ່ອຍເພິ່ນ. ໃສ ທາງນີ້ເດ້ ເບິ່ງຫັ້ນ. ອໍ ໂທ້ ໂອ້ ໂອ້ຍ ແລ້ວແລ້ວນີ້ ພີ່ນ້ອງເອີຍ. ໂອ້ ເຮີ້ຍ ນີ້ພີ່ນ້ອງ ບໍ່ສົ່ງບໍ່ທັນເນາະ ທີມຊ່າງເພິ່ນບອກວ່າໃຫ້ຖ້າບ່າວຈັນນີ້ເດີວ່າຊັ້ນ ພີ່ນ້ອງເອີຍ ເພິ່ນເຮັດຮຽບຮ້ອຍແລ້ວ. ໂທ້ ຢ້ານແຕ່ໂຕນີ້ແຫຼະນີ້ເນາະ ຢ້ານແຕ່ນ້ຳມັນໄຫຼລົງມາ ມັນຊິທັງເອົາໂຕນີ້ອີກນີ້. ໂອ້ ຄັກຢູ່ ຊ່າງເພິ່ນເຮັດກະພີ່ນ້ອງເອີຍ ນີ້ເນາະ ເປັນຄອງ ສະຄອງນ້ຳໄຫຼ ຊັດລົງພຸ້ນເລີຍເນາະ. ໂດຍ ງາມໆໆໆ ແໜ້ນໜາ. ນີ້ ອັນນີ້ເພິ່ນຕ້ອງເທ ອັນນີ້ພີ່ນ້ອງ ເທໄປພີ້ອີກເນາະ ຂານີ້ໄປຮອດພຸ້ນອີກ ກັນສາດນີ້ພີ່ນ້ອງເອີຍເນາະ. ແຕ່ວ່າ ໂອ້ຍ ເພິ່ນກໍເທຄັກຢູ່ເດ້ເນາະນ້ອງເນາະ. ຄັກຢູ່ ຄັກຢູ່. ແຕ່ວ່າຕາມທີ່ບ່າວຈັນສຳຜັດເບິ່ງນີ້ກໍ ມັນກໍໂອເຄເນາະ ບໍ່ຊົງຊິເຈື່ອນດອກພີ່ນ້ອງເອີຍ. ອໍ ງາມໆ ບາດນີ້ນ້ອງ ມີແຕ່ຢູ່ນຳນ້ອງຫັ້ນແຫຼະ ເວລາຟ້າລົມຝົນຕົກກໍຕ້ອງໄຂວ້ ຕ້ອງເບິ່ງເນາະ ບໍ່ໃຫ້ນ້ຳມັນຄ້າງມັນຫຍັງຢູ່ນີ້. ໃຫ້ກໍປ່ອຍໃຫ້ມັນລົງໄປພຸ້ນນ້ຳນະ ພີ່ນ້ອງເອີຍເນາະ. ງາມ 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 ໂອເຄ ໂອເຄເນາະ. ນີ້ເພິ່ນຈັບລະດັບອັນເນາະ. ໂທ້ ເບິ່ງພີ່ນ້ອງເອີຍ ໂອ້ ເຮັດເປມລົງຄັກອີ່ຫຼີອັນນີ້ເນາະ. ເພາະວ່າແມ່ເພິ່ນຢ້ຳມາໃຫ້ອອກ ມັນຂ້າງລະແມັດເດ້ພີ່ນ້ອງເອີຍເນາະ ມັນກໍເລີຍຕ່ຳນີ້ ເພາະວ່າຢ້ານຝົນສາດເພິ່ນວ່າ. ກໍເຮັດໝູບຕູບພູບຢູ່ບາດນີ້ພີ່ນ້ອງເອີຍ ໂອ້ ເນາະ ນີ້ ໂອ້ ມັນແມ່ນບໍ່ເຮືອນຕະໂລະນີ້ເຮີເນາະ. ຊາວບ້ານເພິ່ນບໍ່ລົງບໍ່ອັນນີ້ພີ່ນ້ອງເອີຍ ດຽວມາແຕ່ທາງພຸ້ນເນາະ. ໂທ້ ງົດງາມ ງົດງາມເນາະ. ບ້ານອື່ນແຫຼະ ບໍ່ແມ່ນແລ້ວບ້ານຂ້ອຍ. ເພິ່ນຄິດວ່າຄົນທາງອື່ນມາຢູ່. ໂດຍ ກໍບໍ່ມີໃຜສົງໄສວ່າຂ້ອຍຊິໄດ້ ເນາະ. ໂດຍ ອ້າວ ເຮືອນໃຜເດ້ ພໍໄດ້ຫັ້ນເນາະ. ໃຜມາຕັ້ງຢູ່ຖິ່ນມັນ. ນັ້ນແຫຼະເຂົາວ່າ. ວ້າ ເຫັນເຮືອນງາມແບບຊີ້ກໍດີໃຈນຳເດີນ້ອງເດີ. ໂດຍ ເນາະ ດີໃຈນຳ ແລ້ວກໍໃຫ້ເຈົ້າບົວລະບັດຮັກສາໃຫ້ມັນໃໝ່ເດີ. ໂດຍ ເນາະ ຢ່າໃຫ້ມັນເກົ່າ ຢ່າໃຫ້ມັນຫັກມັນເພເດ້ພີ່ນ້ອງເອີຍເນາະ. ມາ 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 ຂຶ້ນມາເລາະເບິ່ງ. ມາຮອດຈອດເຖິງບັນຍາກາດຕອນຄ່ຳໆ ພີ່ນ້ອງເນາະ. ມື້ນີ້ກະຍັງແຕ່ຂອບປະຕູເນາະ ຍັງແຕ່ຂອບວົງກົບນະ. ໂດຍ ແມ່ເພິ່ນຢາກໃຫ້ເປັນສີຂາວ. ໂດຍ ດຽວຈັ່ງທານຳຫຼັງກໍໄດ້ອັນນະພີ່ນ້ອງເອີຍເນາະ ຈັ່ງເກັບງານນຳຫຼັງ. ຊິພະຍາຍາມຖ່າຍຊ້າໆ ໃຫ້ແມ່ເພິ່ນພິຈາລະນາເບິ່ງແຕ່ລະມຸມແຕ່ລະເຂດເນາະ ວ່າມັນຄວນປັບຄວນແຕ່ງໝ່ອງໃດ ກ່ຽວກັບບ້ານຫຼັງນີ້ພີ່ນ້ອງເອີຍເນາະ. ກະຕາມທີ່ບ່າວຈັນເບິ່ງນີ້ ແມ່ເພິ່ນຄືຊິຢາກໃຫ້ເອົາໂຕນີ້ອອກໄປພີ້ອີກນີ້ເນາະ ນີ້ຫຍັບອອກມາພີ້ໃຫ້ມັນຕົງກັບຂອບອັນນັ້ນເລີຍເນາະ. ກະຈັ່ງວ່າແຫຼະບາດນີ້ພີ່ນ້ອງເອີຍເນາະ ກະວ່າເຮົາຫຍັບໂຕນີ້ອອກມາອີກນີ້ ກະຊ່າງເພິ່ນຈະວ່າຂໍນຳຈັກເມົາຈັກໃດພຸ້ນບໍ່ຈັກເນາະ. ເຮົາລົມກັນຕະກີ້ນະ ມີແຕ່ຊ່ຳນີ້ເນາະ ຫັ້ນນະ ລາຄາລົມຕາມຂອບມັນນີ້ ມີແຕ່ປະມານນີ້. ແຕ່ວ່າຖ້າເຮົາຊິຫຍັບອອກມາອີກນີ້ ກໍຈັກເພິ່ນຊິວ່າຈັ່ງໃດແລ້ວບາດນີ້. ກໍດຽວຈັ່ງລົມກັບຊ່າງເພິ່ນມື້ອື່ນເນາະ. ມື້ນີ້ຊ່າງເພິ່ນເມືອເບິດແລ້ວ? ເມືອແຕ່ເຊົ້າ. ໂອ້ ເພາະວ່າມັນໝົດແນວເຮັດມື້ນີ້ເນາະ. ໂດຍ ອ້າຍ ພີ່ນ້ອງເອີຍ ເອົາ ກະໂດຍລວມກະງາມ ງາມ ພີ່ນ້ອງເອີຍ ງາມ ງາມເນາະ. ນີ້ ອັນນີ້ກະໃຜເອົາເຂົ້າມາ? ຂ້ອຍ. ຮະ? ຂ້ອຍ. ເຈົ້າເອງ? ໂດຍ. ອ້າວ ພີ່ນ້ອງເອີຍ ໃສວ່າຈ້າງຄົນ? ກັບນ້ອງ. ອໍ ກັບນ້ອງຊາຍນີ້. ໂດຍ. ຂ້ອຍຫົດມື້ນັ້ນ ຂ້ອຍວ່າຊິຫາໝູກວາດ ແລ້ວນ້ອງວ່າຂໍເຮັດ ຂ້ອຍບໍ່ມີເຂົ້າກິນ. ລາວບໍ່ມີເຂົ້າກິນ. ໂດຍ ຂ້ອຍກໍວ່າ ເອົ້າ ເຈົ້າເຮັດ ຂ້ອຍກໍເຮັດ. ຊ່ອຍກັນ. ຊ່ອຍເຈົ້າຈົນແລ້ວ ເງິນໃຫ້ເຈົ້າ. ເອົາແລ້ວ ເອົາໃຫ້ລາວ 500,000 ນະ. ແລ້ວພັດໃສ່ລໍ້ຫັ້ນ ໝູ່ຂ້ອຍເຮັດ ເຮົາສອງຄົນກັບນ້ອງ. ໂອ້ຍ ຈັກມື້ໃດຊິໝົດ. ມາ ມາ ຂ້ອຍຊິຊ່ອຍ ເອົາໃສ່ລົດຂ້ອຍນີ້. ເອົ້າ ເອົາລົດລາວ ເອົາລົດລາວແກ່ລົງມາ. ໂດຍ ເຫັນຄາຢູ່ຫັ້ນ ໝົດຄືນຄາ. ໂອ້ ລົດໃດ ລົດຫຍັງ? ລົດລີໂວໂລ. ໂອ້ ລົດອັນນີ້ ລົດນ້ອຍໆຫັ້ນ. ອ້າໂທ້ ພີ່ນ້ອງເອີຍ ຮຸນໄດ. ໂອ້ ລົດຮຸນໄດ. ໂດຍ. ລາວເຫັນມັນອັນວ່າ ຂົນເທື່ອເລັກເທື່ອໜ້ອຍແລ້ວເພິ່ນຊ້າເນາະ. ໂດຍ. ໃຈດີແທ້ ອັນໝູ່ເຈົ້າກໍໄດ້ ພີ່ນ້ອງເອີຍເນາະ ຊ່ອຍເຈົ້າທຸກຢ່າງເລີຍ. ໂອ້ ໄປ ເວລາເພິ່ນເຮັດວຽກໄປຊິຊ່ອຍເພິ່ນເດີເນາະ. ຊ່ອຍເພິ່ນ ຊ່ອຍເພິ່ນ ແມ່ເພິ່ນກໍວ່າຊິເອົາສິນນ້ຳໃຈໃຫ້ຢູ່ເນາະ. ເອົາສິນນ້ຳໃຈອັນໃຫ້ເພິ່ນຢູ່ ເພາະວ່າຄ່າຟືນຄ່າໄຟເພິ່ນເດ້ເນາະ. ເປັນຈັ່ງໃດເນາະແມ່ເນາະ ອັນແມ່ເພິ່ນເບິ່ງເພິ່ນຊົມຢູ່ໃນຕອນນີ້ ກໍພິຈາລະນາເບິ່ງນຳກັນ ພີ່ນ້ອງ. ກໍເປັນຫ້ອງຄົວເນາະ ເພິ່ນກໍຕອກໄມ້ລະດັບຄວາມງາມເປະແລ້ວພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ໄດ້ຍ້ອມສີ ຍັງບໍ່ໄດ້ທາສີເດີເນາະ. ເປັນໄມ້ທີ່ແບບວ່າຍັງອັນນັ້ນຢູ່ ເປັນໄມ້ທີ່ ໄມ້ແປ້ນ ພິ່ນກົບທຳມະດາເນາະ. ຄວາມໜາກໍປະມານໜາ 10 ເນາະ. ປະມານໜາ 8 ໜາ 7 ໜາ 8 ນີ້ແຫຼະພີ່ນ້ອງເອີຍເນາະ. ປະມານໜາ 10. ໂອ້ ເນາະ ຕາມທີ່ບ່າວຈັນເບິ່ງນີ້ກໍຖືວ່າໂອເຄເນາະ ງາມ ນຽບ ພີ່ນ້ອງເອີຍ. ແຕ່ວ່າຕອນນີ້ຊ່າງເພິ່ນຍັງບໍ່ທັນໄດ້ສາບ ຍັງບໍ່ທັນໄດ້ໂບກເນາະ. ຍັງບໍ່ທັນໄດ້ໂບກ ເພາະວ່າລົມກັນນີ້ໂບກຄັກແນ່ພີ່ນ້ອງເອີຍເນາະ. ດຽວຈັ່ງເບິ່ງຄວາມງາມອີກຕື່ມເນາະ. ກໍບໍ່ກ້າຮອດຈູ້ໄຟໃສ່ພຸ້ນແລ້ວອັນນີ້. ຕະໂລ ເຈົ້າຊິຈູ້ໄຟໃສ່ບໍ່? ຮະ? ຮະ? ເຮັດກິນນອກກ່ອນ. ເຮັດກິນຢູ່ນອກກ່ອນ. ໂດຍ. ມັນຊິບໍ່ເປັນນ້ອງສອນອີກສອງຊະບໍ່ອັນນີ້ພີ່ນ້ອງເອີຍເນາະ. ໄດ້ຢູ່ໃນເຮືອນຄົວງາມ ເນາະ. ໂດຍ. ນອນກໍໄດ້ເດ້ກາງຄືນມາຫັ້ນເນາະ. ໂດຍ. ເອົາຕຽງເອົາຫຍັງເຂົ້າໄປນອນເສີຍລະຢູ່ຫັ້ນ. ໂດຍ. ສະບາຍເຢັນ ເນາະ. ໂອ້ ຄັກໆໆ ພີ່ນ້ອງເອີຍເນາະ. ງາມໆໆ ງາມເລີຍ. ບ້ານຫຼັງນີ້ຖືວ່າສຸດຍອດເນາະ. ອອກມາໄດ້ດີເລີຍເດ້ພີ່ນ້ອງເອີຍ ທາງບ່າວຈັນເບິ່ງເນາະ. ເບິ່ງເດີ ເກັບພາບໃຫ້ແມ່ເພິ່ນເບິ່ງກ່ອນພີ່ນ້ອງເອີຍ. ອຶບ ເນາະ. ໂອ້ ອ່ະເນາະ ແລ້ວກະເບິ່ງແລ້ວກະຄອມເມັນມາບອກແດ່ພີ່ນ້ອງເອີຍເນາະ ຕ້ອງຕົບຕ້ອງແຕ່ງມຸມໃດດີເນາະ. ກະຕາມທີ່ເບິ່ງນີ້ກໍຄືຊິຢາກໃຫ້ເທແຕ່ຕົວນີ້ແຫຼະອອກມາຮອດພີ້ໂລດເນາະ ຮອດເຊິ່ງຫຼັກພີ້ເລີຍ ມັນຈັ່ງເປັນໜ້າບ້ານ ນັ່ງຫຼິ້ນນັ່ງລ້າງຖ້ວຍລ້າງຈານຢູ່ໜ້າບ້ານກໍໄດ້ເນາະ. ນັ່ງຊັກເສື້ອຊັກຜ້າຢູ່ຂ້າງນອກພີ້ກໍໄດ້ນະ. ງາມໆໆໆ ພີ່ນ້ອງເອີຍເນາະ. ເອົາ ມາຮອດຈອດເຖິງແລ້ວກໍໄປ ລົງເອົາອັນນີ້ລົງກ່ອນ ໃຫ້ຊ່າງເພິ່ນມາເຮັດແຕ່ເຊົ້າມື້ອື່ນເນາະ. ເພາະວ່າຈັນກໍຊິຕື່ນແຕ່ເຊົ້າຄືກັນລະມື້ອື່ນພີ່ນ້ອງ. ເອົາລົງເລີຍນ້ອງ ໂຕນີ້. ແມ່ນແລ້ວ ດຶງໂລດ ປະຕູເນາະ ປະຕູອາລູມີນຽມ ປະຕູ PVC ພີ່ນ້ອງເອີຍເນາະ ຢ່າງດີ ໄດໂນເສົາຢ່າງດີເລີຍເນາະ. ອຶບ ນີ້ ເອົາຂຶ້ນໄປເທິງເຮືອນບໍ່? ຍັງຄົນເອົາບໍ່? ໂອ້ ແມ່ນແທ້ເດ້ຫັ້ນພີ່ນ້ອງເອີຍເນາະ. ໂທ້ ໂອ້ ງາມໆ ນີ້ມັນລົງບັນໄດແລ້ວ ສີແດງເບິດເລີຍບາດນີ້ພີ່ນ້ອງເອີຍ. ໃຊ້ທຳຄວາມສະອາດແລ້ວບໍ່? ເບິ່ງຢູ່ຫັ້ນເນາະ. ໂອ້ ພີ່ນ້ອງເອີຍ ເກັບໄວ້ ລັອກໄວ້ເດີ ກຸນແຈເດີ. ມື້ນັ້ນອ້າຍຄືຊື້ກຸນແຈໃຫ້ຢູ່ ເຫັນຢູ່ບໍ່? ດຽວຈັ່ງລັອກໄວ້ເດີ ເວລາມີອີ່ຫຍັງມີຫຍັງຈັ່ງ ມັນຈັ່ງບໍ່ເຫ່ຍ. ໂອ້ ງາມເດ້ພີ່ນ້ອງເອີຍເນາະ. ນີ້ກໍຈະ ເອົາເກັບໄວ້ກ່ອນ ເກັບໄວ້ກ່ອນ. ໂອ້ ກ້ຽງກ້ອຍນ້ອງເພິ່ນປັດສູຮຽບຮ້ອຍ ພີ່ນ້ອງເອີຍເນາະ ສະອາດສະອ້າງ ງົດງາມ. ແຕ່ວ່າໂຕນີ້ແຫຼະນີ້ ໂຕນີ້ເນາະ ມັນ ໂອ້ ຍັງບໍ່ເຖິງພີ່ນ້ອງເອີຍເນາະ ເພາະວ່າຈັບໄດ້ຮັບອອກມານີ້ ມັນສ່ຳກັນກັບໂຕພີ້ໄປເລີຍເນາະ ເຮົາບໍ່ໄດ້ສັ່ງໃຫ້ມັນຍາວເນາະ. ມັນກະບໍ່ຄ່ອຍຢາກອັນນຽບປານໃດໄດ໋ ສັດໂຕນີ້ພີ່ນ້ອງເອີຍ ຕ້ອງໄດ້ໄປສັ່ງຊື້ນຳຮ້ານເພິ່ນອີກກ່ອນເນາະ ຊິຊື້ນຳຮ້ານເພິ່ນມາໃຫ້ ພໍໃຫ້ມາຕອກໃສ່ໃຫ້ມັນງາມນີ້ ໜຶ່ງແຜ່ນ ສອງແຜ່ນ ປະມານຄືບໜຶ່ງເນາະ. ເພາະວ່າໃຫ້ມັນພົ້ນຂຶ້ນມາພີ້ ປົກກະຕິແລ້ວນະ ມັນຕ້ອງພົ້ນຂຶ້ນມາພີ້. ດຽວມື້ອື່ນດຽວອ້າຍຊິຊື້ມາໃຫ້ກໍໄດ້ໂຕນີ້ ໂດຍ ເນາະ. ຊັ້ນແຫຼະມັນບໍ່ຢາກງາມໄດ໋ນີ້ພີ່ນ້ອງເອີຍ ຕ້ອງໄດ້ຊື້ໃຫ້ຊ່າງເພິ່ນຕອກໃຫ້ໃໝ່ເນາະ. ໂດຍ ເພາະວ່າເປັນເຮືອນເຈະອອກໄປເດ້ພີ່ນ້ອງເອີຍເນາະ. ເອົາເນາະ ໄດ້ແລ້ວ ລົງໄປເອົານັ້ນຕໍ່ບາດນີ້ ມີຍັງບໍ່ໄດ້ເບິດເດ້ ຢູ່ນຳລົດຫັ້ນເນາະ. ສະອາດສະອ້າງເນາະ. ໄຂເບິ່ງຢູ່ຫັ້ນ ມີຫຍັງແດ່ ເອົາມາໃຫ້ມື້ນີ້ ເຕັມຫຼັງລົດເລີຍພີ່ນ້ອງເອີຍເນາະ. ແມ່ນເບິດເລີຍນີ້. ໄປ ຂຶ້ນເທິງພຸ້ນເຈົ້າ. ໝາກມ່ວງ ອັນນີ້ຕົ້ນໝາກມ່ວງຂຽວຂະມິ້ນ. ນີ້ພີ່ນ້ອງເອີຍ ປູກປຸບໄດ້ກິນປັບໂລດນີ້. ປຶບ ນີ້ພີ່ນ້ອງເອີຍເນາະ ຕົ້ນໝາກມ່ວງ ອັນຕົ້ນມະພ້າວ ຕົ້ນໝາກຫຸ່ງ ໝາກຫຸ່ງ ແລ້ວກໍໝາກເຂືອເນາະ ແມ່ນໝົດເລີຍໝາກເຂືອ. ເອົາລົງມາເບິດເລີຍ ຂອງເຈົ້າເບິດເລີຍລະ. ນີ້ ເອົາມາວາງໄວ້ນີ້. ຢ້ຽມ. ເອົາ ພີ່ນ້ອງເອີຍ ເປັນບ້ານທີ່ແບບວ່າສວຍງາມເລີຍແຫຼະເນາະ. ຕົ້ນໝາກມີ້ ຕົ້ນໝາກມີ້. ຍາຍສີບໍ່ມັກໝາກມີ້. ນີ້ເນາະ. ເອົາລົງມາອີກ ຍັງມີອີກ. ເນາະ ໂອເຄ ເອົາລົງມາເບິດຮຽບຮ້ອຍເນາະ. ເບິ່ງຢູ່ຫັ້ນ ຄົບຕາມແມ່ເພິ່ນບອກຢູ່ບໍ່? ອໍ ອັນນີ້ແກະເບິ່ງຢູ່ນ້ອງ ອັນນີ້ ຫ່ຽວບໍ່ລະນີ້? ຕົ້ນໝາກລະກໍ ຕົວນີ້ ມັນບໍ່ມີແບ້ມີຫຍັງບໍ່? ບໍ່ມີບໍ່? ມີແຕ່ເຂົາລ້ຽງຢູ່ບ້ານເຂົາ. ມັນບໍ່ລົງມາດອກແຖວນີ້ເນາະ. ບໍ່ລົງມາແລ້ວແກ່ໄປໂລດ. ເຈົ້າໄປເອົານ້ຳມາຫົດຈັກໜ້ອຍເດີ. ເອົາມາຫົດ ຢ່າມັນຕາຍພີ່ນ້ອງ. ສີ່ຕົ້ນ. ມື້ອື່ນມາແລ້ວ ດຽວອ້າຍຊິໃຫ້ປູກບ່ອນໃດບ່ອນໃດ ດຽວອ້າຍຊິບອກອີກທີໜຶ່ງເດີ. ເນາະ ບໍ່ຟ້າວປູກກ່ອນ ກັບໝາກພ້າວສອງຕົ້ນເນາະ. ອັນນີ້ກໍຊິເປັນລຳໄຍ ລຳໄຍ ລຳໄຍ ແລ້ວກະຕົ້ນອີ່ຫຍັງແດ່ ແມ່ເພິ່ນສັ່ງພີ່ນ້ອງເອີຍ. ໝາກເຂືອຫ້າຕົ້ນ ແຕ່ວ່າບ່າວຈັນເອົາປະມານຫົກເຈັດພຸ້ນແຫຼະເນາະ ເພິ່ນແຖມໃຫ້ຕົ້ນໝາກເຂືອ ແລ້ວກະມະລະກໍສີ່ຕົ້ນເນາະ. ໝາກພິກບໍ່ມີເດີແມ່ເນາະ ຕົ້ນໝາກພິກບໍ່ມີ ເພາະວ່າໃນຮ້ານຂາຍເພິ່ນບໍ່ມີຕົ້ນໝາກພິກເນາະ. ແລ້ວກະເມັດຜັກທອງ ວ່າມີແລ້ວນຳຫັ້ນເນາະ. ເມັດໝາກອຶ ເມັດໝາກນັ້ນເນາະ ພີ່ນ້ອງເນາະ. ແລ້ວກະໝາກສາລີ ໝາກບວບເຄືອຍາວ ບວບຍາວທຳມະດາ ແລ້ວບວບຍາວ ເມັດບວບຫຼ່ຽມ ມີຄົບເບິດ ບ່າວຈັນເອົາມາເນາະ ນະ. ແລ້ວກະເຂົ້າໂພດພັນເຂົ້າໜຽວ ອີກໜຶ່ງກະປ໋ອງ ມີຢູ່ໃນຫັ້ນເນາະ. ເບິ່ງຢູ່ນ້ອງ ເມັດໝາກສາລີມີບໍ່? ຕົວນີ້ບໍ່? ໃສເບິ່ງ ອັນນີ້ຕົ້ນໝາກສາລີ ໝາກສາລີແບບນີ້ພີ່ນ້ອງເນາະ. ໂອ້ ໝາກສາລີນີ້ບໍ່ມີອັນວ່າເຂົ້າໜຽວເດີແມ່ ມີແຕ່ໝາກສາລີພັນ ໝາກສາລີເຫຼືອງ. ຊິເອົາມາໃຫ້ນ້ອງປູກເພິ່ນລອງເບິ່ງ. ອັນນີ້ໝາກບວບອັນທຳມະດາ ຕົວນີ້ເນາະ. ໝາກບວບທຳມະດານີ້ສາມ ກະອັນນີ້ໝາກບວບ ໝາກເຂືອຍາວວ່າພີ່ນ້ອງເອີຍເນາະ ເອົາສາມຄືກັນ. ຊື້ມາໃຫ້ຊ່ຳນີ້ກ່ອນລອບນີ້ ເພາະວ່າງົບທີ່ແມ່ເພິ່ນສົ່ງມາພໍດີກ່ອນເນາະ ກັບລາວບໍ່ມີໝ່ອງປູກ ຕ້ອງໃຫ້ເຈົ້າຖາງແຖວນີ້ກ່ອນຈັ່ງປູກເນາະ. ເຮືອນແລ້ວ ແລ້ວຈັ່ງທຳຄວາມສະອາດແຖວປ່າຫຍ້າ ເຮົາຈັ່ງປູກເນາະ. ຕອນນີ້ຍັງບໍ່ຄົບ ເອົາໄວ້ກ່ອນເນາະ ເນາະ ຍັງໄດ້ສາມຢ່າງ ມີບວບ ບວບຍາວ ແລ້ວກະເຂືອຍາວ ແລ້ວກະໝາກສາລີເນາະ. ເບິ່ງຢູ່ນ້ອງ ມາເບິ່ງຢູ່ ຕົ້ນໝາກມີ້ເນາະ ຖະໜົນ ຕົ້ນໜຶ່ງເນາະ. ອັນນີ້ຕົ້ນໝາກມີ້ເນາະ ໂອເຄ. ແລ້ວກະຕົ້ນມະພ້າວ ມະພ້າວສອງຕົ້ນເນາະ ຄົບເນາະ ໂອເຄ. ແລ້ວກະໝາກເງາະເນາະ ໝາກເງາະ ອັນນີ້ເງາະພີ່ນ້ອງເອີຍ ເງາະໂຮງຮຽນເນາະ. ແລ້ວກະມະມ່ວງ ແກ້ວຂະມິ້ນ ແກ້ວຂະມິ້ນກໍຊິແມ່ນສອງຕົ້ນນີ້ແຫຼະ ບ່າວຈັນບອກເພິ່ນແລ້ວມື້ນະ ຕົ້ນໃດຕົ້ນໜຶ່ງນີ້ແຫຼະ ແລ້ວກໍມະມ່ວງສາມລະດູ ພີ່ນ້ອງເອີຍ ຊິແມ່ນຕົ້ນໃດກໍຕົ້ນໜຶ່ງເນາະ ຊື້ມາໃຫ້ສອງຕົ້ນ ງາມໆເລີຍ ພີ່ນ້ອງເອີຍ ແລ້ວກໍລຳໄຍສາຍພັນຊຽງໃໝ່ ເບັດເລັກໆ ວ່າຊັ້ນ ໂອ້ ຊິນີ້ແຫຼະພີ່ນ້ອງເນາະ ອັນນີ້ລຳໄຍສາຍພັນຊຽງໃໝ່ເນາະ ນີ້ຄົບບາດນີ້ ໂທ້ ເຈົ້າປະໄວ້ນີ້ກ່ອນ ມື້ອື່ນດຽວອ້າຍຊິມາບອກໝ່ອງປູກເນາະ ໂດຍ ຊິລຽງລົງໄປແຕ່ພີ້ແຫຼະພີ່ນ້ອງເອີຍ ເປັນຕົ້ນໝາກມີ້ ຕົ້ນໝາກມ່ວງ ຕົ້ນພ້າວ ແຖວຫຼັງອັນເນາະ ບ້ານພຸ້ນນຳເນາະ ແຖວທາງຫຼັງຫ້ອງນ້ຳພຸ້ນນຳ ມັນຈັ່ງເປັນຮົ່ມ ໂທ້ ຄັກແລ້ວນີ້ພີ່ນ້ອງເອີຍເນາະ ໂອ້ ອາກາດງາມເດີພີ່ນ້ອງເນາະ ຕອນແລງໆ ແປງກາຍຢູ່ບ້ານຕະໂລະມື້ນີ້ ມາກະຄ່ຳມືດແດ່ພີ່ນ້ອງເອີຍ ຍັງບໍ່ທັນນັ້ນແດ່ເນາະ ຕົ້ນໄມ້ອີ່ຫຍັງຄົບໄປຮຽບຮ້ອຍແລ້ວ ອັນເຈົ້າໄປຫິ້ວນ້ຳມາຫົດເດີ ຈັກເລັກຈັກໜ້ອຍເດີ ບັດອ້າຍເມືອກ່ອນກໍໄດ້ເນາະ ແລ້ວກໍມີອັນນີ້ ເມື່ອກີ້ນີ້ອັນເອົາໃຫ້ເດັກນ້ອຍແລ້ວ ອັນເປັນເອເຊອັນໜຶ່ງເນາະ ຂອງຕະໂລະເນາະ ຄົບ ອັນນີ້ຂອງຊ່າງ ມີໄຂ່ນຳອີກພີ່ນ້ອງເອີຍເນາະ ແມ່ເພິ່ນຈັດໃຫ້ ອັນນີ້ເອົາວາງໄວ້ນີ້ກ່ອນ ຊ່າງເພິ່ນມາມື້ອື່ນກ່ອນຊິເອົາໃຫ້ພີ່ນ້ອງເອີຍເນາະ ແລ້ວກໍຊິມີຂອງທາງອັນນ້ອງຊາຍຕະໂລະນຳເດ້ນີ້ເນາະ ຂອງນ້ອງຊາຍຕະໂລະ ດຽວມື້ອື່ນຊິເອົາໃຫ້ລາວເດີ ມັນຄ່ຳແລ້ວມື້ນີ້ ດຽວມື້ອື່ນຄລິບໜ້າແລ້ວກັນເນາະ ບອກລາວແດ່ ມື້ອື່ນຊິເອົາມາໃຫ້ເນາະ ຂອງນ້ອງເຈົ້າກໍມີ ຄ່ຳແລ້ວມື້ນີ້ ອັນເອົາຄລິບເຈົ້າກ່ອນຢ່າງດຽວພໍມື້ນີ້ເນາະ ມີໄຂ່ສອງ ແລ້ວກໍນຳນີ້ແຫຼະຄົບເບິດເນາະ ຕົ້ມຂະໜົມ ມາມ່າ ອັນນັ້ນອີ່ຫຍັງ ມາມ່າຂອງເຈົ້າບໍ່ມີຮອບນີ້ ເຫັນຈັດຕາມນີ້ພີ່ນ້ອງ ຈັດຕາມທີ່ລາຍການແມ່ເພິ່ນບອກມາເນາະ ປາດໂທ້ ຕົ້ນໄມ້ ໜຶ່ງ ສອງ ເອົາ ມີແຕ່ເອີ້ນນ້ອງບັວບານເພິ່ນມາເອົາເມືອໄວ້ເຮືອນເດີ ແນວກິນເດີ ຕົ້ນໄມ້ຄືຊິບໍ່ມີຄົນດັກຕິ ບໍ່ມີໃຜເອົາດອກເນາະ ຄົບພີ່ນ້ອງເອີຍເນາະ ອັນນີ້ໜ້າຊິເປັນຕົ້ນລຳໄຍສາຍພັນຊຽງໃໝ່ເນາະ ໃນເລັກໆ ວ່າຊັ້ນພີ່ນ້ອງ ອັນນີ້ໜ້າຊິເປັນເງາະໂຮງຮຽນ ອັນນີ້ໝາກມີ້ ອີ່ຫຍັງເກາະ ສາຍພັນເພິ່ນນະ ເພິ່ນຈັດໃຫ້ຕາມທີ່ແມ່ເພິ່ນບອກແຫຼະເນາະ ແລ້ວກໍໝາກພ້າວ ພ້າວເຕ້ຍ ສ່ຳເຈົ້ານີ້ໄດ້ກິນ ນີ້ສູງສ່ຳນີ້ໄດ້ກິນໂລດເນາະ ພ້າວເຕ້ຍ ອັນນີ້ເປັນມະມ່ວງຂຽວສາມລະດູ ແລ້ວກໍມະມ່ວງຂຽວຂະມິ້ນ ພີ່ນ້ອງເອີຍເນາະ ໂອ້ ມີແຕ່ແນວງາມໆ ທັງນັ້ນເລີຍ ແມ່ເພິ່ນຈັດໃຫ້ມື້ນີ້ ເອົາ ດຽວມື້ອື່ນຊິເຂົ້າມາຫາໃໝ່ອີກເດີເນາະ ຂອບມຸກຂອບໃຈອັນແມ່ເພິ່ນແດ່ເນາະ ຂອບໃຈຫຼາຍແມ່ໃຫຍ່ໃຈດີ ຂໍໃຫ້ແມ່ລ່ຳລວຍ ຂໍໃຫ້ແມ່ຢູ່ດີມີແຮງ ມີຄວາມສຸກຢູ່ຕະຫຼອດໄປ ສາທຸ ໂດຍ ໂຫຍ ຄືສຽງຊິສັ່ນໆ ແທ້ມື້ນີ້ເປັນຫຍັງ? ບໍ່ໄດ້ເປັນຫຍັງ ດີໃຈບໍ່? ໂດຍ ໄດ້ຂອງຫຼາຍດີໃຈ ສຽງຈົນສັ່ນບາດນີ້ພີ່ນ້ອງເອີຍເນາະ ໂອ້ຍ ເອົາ ອັນນີ້ຂຶ້ນໄວ້ເທິງເຮືອນ ອັນນີ້ກໍເອົາຂຶ້ນໄວ້ເທິງເຮືອນກ່ອນ ໂດຍ ແລ້ວກໍອັນນີ້ເອົາເມືອໄວ້ເຮືອນເຈົ້າເນາະ ໂຕຕົ້ນໄມ້ນີ້ໄວ້ນີ້ ມື້ອື່ນຊິພາປູກເດີ ໂດຍ ເນາະ ເອົານ້ຳມາຫົດເດີນ້ອງເດີ ຢ້ານມັນນອກ ເພາະວ່າມັນຕາກແດດມາເບິດມື້ມື້ນີ້ພີ່ນ້ອງເອີຍເນາະ ເນາະ ໂອເຄ ພີ່ນ້ອງເອີຍ ກະຮຽບຮ້ອຍເນາະ ມື້ອື່ນຊິເຂົ້າມາຫາເພິ່ນໃໝ່ອີກແລ້ວກັນ. ເອົາ ນ້ອງຊາຍຂອງນ້ອງຕະໂລະເພິ່ນມາພໍດີ ກໍເລີຍຊິໄດ້ເອົາໃຫ້ເພິ່ນໄປເລີຍຊະພີ່ນ້ອງເອີຍ. ມາພີ້ ມາພີ້ເນາະ ອັນນີ້ຂອງເຈົ້າເດີ ແມ່ເພິ່ນຝາກມາໃຫ້ເນາະ. ເອົາ ສະບາຍດີ ສະບາຍດີ ສະບາຍດີ. ແມ່ນຜູ້ຖືກກັນຢູ່ບໍ່? ຫຍັງຂອງນ້ອງຕະໂລະ ມີເອວເຊໜຶ່ງ ມີ ແລ້ວກະນ້ຳປາ ແປ້ງນົວ ປາແດກຢູ່ນີ້ເດີ ເນາະ ລົດເພິ່ນ ພີ່ນ້ອງເອີຍເນາະ ມີໄຂ່ເນາະ ໄຂ່ກະແມ່ນເດີ ໄຂ່ກະແມ່ນ ແລ້ວກໍເອົາເມືອສູ່ກັນກິນເນາະ ນ້ຳໃຈຈາກແມ່ເພິ່ນເດີເນາະ. ພາກັນຂຸດອັນນ່າມາຂົນອັນນີ້ຮຽບຮ້ອຍເນາະ. ບໍ່ມີເຂົ້າກິນບໍ່? ເຂົ້າເບິດ. ເນາະ ກໍເລີຍເຮັດວຽກຊ່ອຍອ້າຍ ຢາກໄດ້ເງິນຊື້ເຂົ້າແລ້ວພີ່ນ້ອງເອີຍເນາະ. ມື້ນີ້ແມ່ເພິ່ນມອບອັນນີ້ໃຫ້ກ່ອນເນາະ. ເອົາ ຂອບມຸກຂອບໃຈແມ່ເພິ່ນ ອວຍພອນໃຫ້ເພິ່ນແດ່. ໃຈ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳລວຍ. ພີ່ນ້ອງເອີຍເນາະ ເວົ້າບໍ່ເປັນເນາະ. ເວົ້າບໍ່ເປັນ. ເອົາ ພີ່ນ້ອງເອີຍເນາະ ກໍເອົາເມືອສູ່ລູກເມຍເຮັດກິນ ມີໄຂ່ ມີເດີ. ໂດຍ. ໄປເນາະ ເອົາມາເລີຍ. ຄ່ຳແລ້ວພີ່ນ້ອງເອີຍ. ຂອງຕະໂລະໜຶ່ງ ຂອງນີ້ ເອົາເມືອ ໄປ. ທາງບ່າວຈັນກໍຂໍໂຕກ່ອນຄືກັນແຫຼະພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ອີກຄລິບໜ້າແລ້ວກັນເດີເນາະ. ຄລິບນີ້ສະບາຍດີພີ່ນ້ອງເອີຍ. ຄ່ຳແລ້ວ ຄ່ຳແລ້ວເນາະ.